ເກັບຫຍັງເດ້ບາດ. ພີ່ນ້ອງເອີຍ ໂອ້ ຂວດເກົ່າ ພີ່ນ້ອງ ສິ້ນ ໃຫ້ນ້ອງເພິ່ນເຊີໄພຣເພິ່ນ ຢາກໄດ້ຊົງເນາະ ຢາກໄດ້ຊົງກັບເສື້ອ ເພາະວ່າມາແຕ່ລະເທື່ອກະເຫັນເພິ່ນໃສ່ແຕ່ເຄື່ອງເນາະ ເຮົາໃຫ້ເພິ່ນ ໃຫ້ເພິ່ນລອງໃສ່ ຂອບໃຈເດີ ໂດຍ ໂດຍ ຂອບໃຈ ໂດຍ ຂໍຂອບອົກຂອບໃຈ ຂໍຂອບອົກຂອບໃຈ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ແຮງງານໄທຢູ່ໃນເກົາຫຼີ ແຮງງານໄທຢູ່ໃນເກົາຫຼີ ເດີ ເດີ ທີ່ຝາກເງິນມາ ທີ່ຝາກເງິນມາ ຊື້ເຄື່ອງຂອງ ຊື້ເຄື່ອງ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ມື້ນີ້ກະມາອັບເດດ ພີ່ນ້ອງເອີຍ ທາງເຮືອນ ຫຼືວ່າມາບ້ານນ້ອງຈັນ ຈັນທະນາ ຈັນທະນາ ພີ່ນ້ອງເອີຍ ໂດຍ ກະເຫັນຕາມຄລິບຂອງອ້າຍບ່າວຕຽງ ພີ່ນ້ອງເອີຍ ກະເລີຍໄດ້ເຂົ້າມາ ມື້ນີ້ບ່າວຊາຍກະໄດ້ເຂົ້າມາຕິດໄມ້ຕິດມືໜ້ອຍໜຶ່ງ ພີ່ນ້ອງເອີຍ ບໍ່ຫຼາຍ ທີ່ທາງຜູ້ໃຫຍ່ເພິ່ນໃຫ້ມາ ພີ່ນ້ອງ ມີໝາກພິກ ເກືອ ແປ້ງນົວເນາະນ້ອງເນາະ ເກືອແປ້ງນົວ ແລ້ວກະເສື້ອຜ້າເນາະ ໂດຍ ອ່ະ ພີ່ນ້ອງເອີຍ ກະຖ້າຜິດພາດປະການໃດ ຫຼືວ່າເວົ້າບໍ່ຖືກປະການໃດ ກະທາງບ່າວຊາຍ ແລ້ວກະນ້ອງບົວສະບາກະຊິຂໍໂທດຂໍອະໄພເໝິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ບໍ່ຮູ້ບໍ່ເຖິງ ໂດຍ ຫຼືວ່າເວົ້າບໍ່ທັນເປັນອັນນັ້ນ ພີ່ນ້ອງເນາະ ກະບໍ່ວ່າກັນ ພີ່ນ້ອງເອີຍ ໄປ ດຽວນ້ອງໄປຫາທາງນ້ອງເພິ່ນວ່າເຮັດຫຍັງຢູ່ ພີ່ນ້ອງເອີຍ ວ່າຍາມຄ່ອຍຄ່ຳລົງແລງ ວ່າເຮັດອັນໃດ ພີ່ນ້ອງເອີຍ ກະຊິເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງເອີຍ ໄປ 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 ພີ່ນ້ອງ ໄປຫາທາງນ້ອງຈັນທະນາ ເພິ່ນເຮັດຫຍັງເດ້ເນາະ ຢູ່ບໍ່ເຮືອນຊານ ໂອ້ ພຸ້ນ ໂອ້ ຢູ່ພຸ້ນພຸ້ນຫວາ ໂອ້ ໂອ້ ເພິ່ນ ເພິ່ນຫົດນາ ຫົດຄະນານບໍ ໄປ ໄປ ໂອ້ ໂອ້ ດຸໝັ່ນອີ່ຫຼີ ພີ່ນ້ອງເອີຍ ຫົດນານຜັກອີ່ຄູ່ ອີ່ຄູ່ ພີ່ນ້ອງເອີຍ ໂອ້ ນ້ອງເພິ່ນຫົດຄະນານ ພີ່ນ້ອງເອີຍ ໂອ້ ນານຜັກອີ່ຄູ່ທີ່ວ່ານ້ອງບຸດສະບາເຄີຍປູກແຫຼະ ພີ່ນ້ອງ ໂດຍ ສະບາຍດີເດີນ້ອງ ຕິດໄມ ຕິດໄມກ່ອນ ເອົາ ສະບາຍດີຜູ້ໃຫຍ່ ສະບາຍດີປ້າລຸງ ໂດຍ ສະບາຍດີເດີ ເຮັດຫຍັງນ້ອງ? ຫົດສວນ ຫົດສວນບໍ ໂອ້ ເອົາ ຫົດ ໂອ້ ດຸໝັ່ນເນາະ ຍາມແລ້ງ ພີ່ນ້ອງເອີຍ ນ້ອງເພິ່ນກະຫົດສວນຜັກ ຫຼືວ່າສວນຄົວເນາະ ນ້ອງບຸດສະບາເນາະ ໂອ້ ນ້ຳເພິ່ນກະ ຖືວ່າຫາຍາກອີ່ຫຼີເດັກນ້ອຍທີ່ຂະຫຍັນຂະໜາດນີ້ ເຮັດຂະໜານ ພີ່ນ້ອງ ແມ່ນ້ອງໄປໃສ? ຢູ່ເຮືອນທຸກນາຊາຍ ໂອ້ ເຮັດງານເປັນວຽກເນາະ ນ້ອງເພິ່ນກະຫົດຄະນານ ພີ່ນ້ອງ ໂອ້ ນ້ຳບັກໜັກ ພີ່ນ້ອງເອີຍ ພຸ້ນ ໄປ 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 ພີ່ນ້ອງເອີຍ ເຮັດສວນຜັກສວນຫຍ້າ ຫຼືວ່າສວນຜັກອີ່ຄູ່ ພີ່ນ້ອງເອີຍ ໂຕນີ້ຄືເຄືອແຕງໂມ ແຕງໂມນີ້ ໂອ້ ດຸ ພີ່ນ້ອງເອີຍ ນ້ອງເພິ່ນດຸຂະຫຍັນໝັ່ນພຽນ ຕັກນ້ຳ ດິນເລີຍພີ່ນ້ອງ ຝົນດິນພີ່ນ້ອງເອີຍ ຝົນຕົກ ຖ້າຝົນຕົກແຮງກວ່ານີ້ອາດຊິບໍ່ໄດ້ຫົດເນາະ. ເພາະມັນດິນ ອັນນີ້ເຮົາຕ້ອງຫົດ ຫົດນ້ຳເລີຍ ຕັກນ້ຳ ຫົດນ້ຳ. ຕ້ອງສູ້ຊີວິດພີ່ນ້ອງເອີຍ. ປຽກໝົດພີ່ນ້ອງ ເຄື່ອງ ປຽກໝົດ ສິ້ນເລີຍ. ຫົດນ້ຳພີ່ນ້ອງເອີຍ ຫົດນ້ຳຍາມແລງ. ນ້ຳກໍບໍ່ຫຼາຍດອກພີ່ນ້ອງເອີຍ ທາງນ້ອງເພິ່ນປູກ. ນ້ຳເຂົ້າມາຕອນແລງໆ ພີ່ນ້ອງເອີຍ ບ້ານນ້ອງຈັນທະນາ ເຂົ້າມານ້ອງເພິ່ນກະຫົດຂະໜານເລີຍພີ່ນ້ອງເອີຍ ຫົດຂະໜານໄດ້ສອງສາມນານເລີຍເດ້ພີ່ນ້ອງ. ເພິ່ນຂະຫຍັນພີ່ນ້ອງເອີຍ ຄົນຂະຫຍັນຕ້ອງມີລາງວັນ ເຂົາວ່າ ຄົນຂະຫຍັນຕ້ອງມີລາງວັນ. ປຽກເບິດສິ້ນ. ນ້ອງບໍ່ມີສົ້ງບໍ? ບໍ່. ບໍ່ມີ. ຢາກໄດ້ບໍ່ສົ້ງ? ຢາກ. ຢາກໄດ້ສົ້ງແບບໃດ? ສົ້ງແຊ້ມແບບນີ້ຢາກໄດ້ບໍ່? ໂດຍ. ສົ້ງແຊ້ມແບບວ່າທີ່ວ່າເພິ່ນເຄີຍໃສ່ ແບບວ່າທີ່ວ່າໄວລຸ້ນເພິ່ນມີເງິນຫັ້ນນະ ພີ່ນ້ອງເອີຍ ເພິ່ນຈະໃສ່ແບບນັ້ນນະ ຢາກໄດ້ບໍ່? ຢາກ. ຖ້ານຳ ຫຼືວ່າອ້າຍນະບ່າວຊື້ໃຫ້ ຢາກໄດ້ບໍ່? ຢາກ. ເພິ່ນຢາກໄດ້. ຄົນຂະຫຍັນພີ່ນ້ອງເອີຍ. ນ້ອງບຸດສະບາກະມາ ພານ້ອງບຸດສະບາມາຕາກແດດຕາກຝົນພີ່ນ້ອງ ຕາກລົມ ເພື່ອ ໄປພີ່ນ້ອງເອີຍ ໃຫ້ນ້ອງເພິ່ນຫົດໜ້ອຍໜຶ່ງກ່ອນ ເພາະວ່າມັນກະຝົນຕົກແລ້ວເດ້. ຊິແລ້ວແລ້ວບໍ່ນີ້? ຍັງຊົ່ວດຽວພີ່ນ້ອງເອີຍ ແລ້ວ. ເພາະວ່ານານກະບໍ່ໄດ້ຫຼາຍ ບໍ່ໄດ້ຫຼວງ. ປຽກເບິດເຄື່ອງ. ເອົາບໍ່ເຄື່ອງໃໝ່? ເອົາ. ເອີ ນ້ອງຈັນທະນາພີ່ນ້ອງເອີຍ ສູ້ອີ່ຫຼີພີ່ນ້ອງເອີຍ ຫົດຂະໜານ. ໂອ້ ພີ່ນ້ອງເອີຍ ຄິດເຫັນພີ່ນ້ອງເອີຍ ເດັກນ້ອຍຕາດຳໆ ເພິ່ນຫົດຂະໜອກຂະໜານ. ໄປ ໄປ ຝົນຕົກແລ້ວ ເຂົ້າໄປໃນໄປ. ໄປ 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 ເຂົ້າໄປໃນ. ປຽກເບິດເຄື່ອງເພິ່ນ ດຽວໄປເອົາເຄື່ອງໄປໃຫ້ເພິ່ນ ດຽວເຊີໄພເພິ່ນໄປ. ບໍ່ໄດ້ບອກນ້ອງເພິ່ນໄດ໋. ໃຫ້ນ້ອງເພິ່ນລອງນຸ່ງເບິ່ງວ່າງາມບໍ່. ໄປ ໄປ. ເອົາ ມ້ຽນເຄື່ອງ ຢ້ານປຽກພີ່ນ້ອງເອີຍ ຝົນຊິຕົກແລ້ວ ໃຫ້ນ້ອງເພິ່ນເຂົ້າໄປໃນກ່ອນ. ໄປ. ໃຫ້ນ້ອງບຸດສະບາຖື ໃຫ້ນ້ອງເພິ່ນເຊີໄພເພິ່ນ. ຢາກໄດ້ສົ່ງບໍ? ຢາກໄດ້ສົ່ງກັບເສື້ອ ເພາະວ່າມາແຕ່ລະເທື່ອກະເຫັນເພິ່ນໃສ່ແຕ່ເຄື່ອງເນາະ. ເຮົາໃຫ້ເພິ່ນ ໃຫ້ເພິ່ນລອງໃສ່ ໃສ່ເລີຍ. ໂດຍ. ນ້ອງເພິ່ນໄປລອງຊຸດຢູ່ໃນ ທາງບ່າວຊາຍລໍຖ້າເບິ່ງວ່າຊິພໍດີຫຼືບໍ່. ເພາະວ່າທາງນ້ອງເພິ່ນບໍ່ມີສົ່ງ ຫຼືວ່າສົ່ງເສື້ອ ສົ່ງເສື້ອ ສົ່ງອັນງາມໆຫັ້ນນະ. ບ່າວຊາຍກໍເລີຍຄິດຢາກຊື້ໃຫ້ ຊື້ແລ້ວກໍສົ່ງ ແຕ່ວ່າເພິ່ນນີ້ ນີ້ ສົ່ງໃໝ່ ເສື້ອໃໝ່ ຄືກັນເລີຍເນາະ ກັບນ້ອງບຸດສະບາ. ໂອ້ ງາມເນາະ. ເອີ ຄັກແລ້ວ ບັດນີ້ປ່ຽນລຸກເລີຍ. ນັ່ງ ເອົາ ນັ່ງລົງ ນັ່ງລົງ. ເອີ ເອົາ ນັ່ງດີເດີ. ເອົາ ນັ່ງລົງ ບໍ່ເປື້ອນດອກ ບໍ່ເປື້ອນດອກ. ໄດ້ຊຸດໃໝ່ແລ້ວ ຮູ້ສຶກຈັ່ງໃດບັດນີ້? ດີໃຈບໍ່? ດີໃຈ. ໂອ້ ບໍ່ໄດ້ຍິນ ບໍ່ໄດ້ຍິນ ສຽງຄ່ອຍ. ນ້ອງສະບາຊິເວົ້າແຮງເນາະ ເພິ່ນຊິບໍ່ໄດ້ຍິນ. ໂອ້ ໄດ້ແລ້ວເດ້. ງາມແລ້ວ ຊົງກໍໄດ້ ເສື້ອກໍໄດ້ ເສື້ອທາງໃນກໍເສື້ອໃໝ່ ນີ້ ໃສ່ເລີຍ ກະແບບດຽວເອງ ນີ້ ກະດຽວເລີຍ ນີ້ ກະດຽວກັບນ້ອງສະບາ. ໂອ້ ງາມແລ້ວບັດນີ້. ເວົ້າບາງຢ່າງ ຢາກໄດ້ຫຍັງ? ຢາກໄດ້ຊົງກັບເສື້ອ. ໂດຍ. ໄດ້ແລ້ວເດ້. ງາມບໍ່? ງາມ. ຖືກໃຈຢູ່ບໍ່? ໃຈ. ເສື້ອກໍງາມ. ບັດນີ້ຖ້າອັນນັ້ນເພິ່ນເຂົ້າມາ ນ້ອງກໍໃສ່ຊົງນີ້ເດີ. ໂດຍ. ໃສ່ຊົງໃສ່ເສື້ອງາມ. ອ້າວ ຄືກົ້ມໜ້າ? ນັ້ນກໍ ບໍ່ເຂີນດອກ. ບໍ່ຕ້ອງເຂີນເດີ. ອ້າຍພວກເອື້ອຍບໍ່ເຮັດຫຍັງດອກ. ຮູ້ສຶກວ່າໃສ່ເຄື່ອງນີ້ແລ້ວຮູ້ສຶກແບບຄືໂຕກໍຄືໃຫຍ່ໜ້ອຍໜຶ່ງເນາະ. ອັນນີ້ໃຜໃຫ້ເຂົ້ານີ້? ເບົາຕຽງ. ໂອ້ ອ້າຍເບົາຕຽງ. ໂອ້ ຈັກສອບເພິ່ນໃຫ້? ສາມສອບ. ສາມສອບ. ໂອ້ ຫຼາຍເລີຍ. ມີຫຍັງແດ່ ນ້ອງຮູ້ບໍ່? ມີຫຍັງແດ່? ມີ ມີໄຂ່ໄກ່ ໄຂ່ໄກ່ ໄຂ່ໄກ່ ເຂົ້າ ເຂົ້າ ກະປ໋ອງປາ ແລັກຕາຊອຍ ເກືອ ແປ້ງນົວ ນ້ຳມັນ. ຖືວ່າຄົບເນາະ. ຄົບເລີຍ. ເອົ້າ ພວກອ້າຍກໍຊື້ມາຕື່ມອີກ. ມີຄົບແລ້ວກໍຊື້ມາຕື່ມອີກ. ເອົ້າ ຕຸນໄວ້ ເບິ່ງມັນມີຫຍັງ ເຜື່ອມັນໝົດ. ກໍຕື່ມມາອີກນີ້. ແກະເບິ່ງ ມີບໍ່ປາແດກ? ປາແດກກໍມີ. ນ້ຳປາເດ? ບໍ່. ບໍ່ ດີທີ່ວ່າຊື້ມາແລ້ວ. ເອົາໃຫ້ນ້ອງເອົາອອກ ເອົາໃຫ້ນ້ອງອອກ. ມີເສື້ອໃຫ້ນ້ອງເພິ່ນເນາະ ແລ້ວກໍ ມີຂະໜົມແພັກໜຶ່ງ ແລ້ວກໍມີ ປາກະປ໋ອງ ນ້ຳມັນ ເກືອ ປາແດກ ນ້ຳປາ ເກືອ ແປ້ງນົວ. ໂດຍ. ໄດ້ແລ້ວເດ້ບັດນີ້. ອັນນີ້ກໍໄດ້ຄົບໝົດແລ້ວເນາະ. ໂດຍ. ບັດນີ້ກໍເຂົ້າກໍມີກິນແລ້ວ ບໍ່ໄດ້ໄປເກັບກະປຸກະປ໋ອງຂາຍແລ້ວເນາະນ້ອງເນາະ. ໂດຍ. ເປັນແນວໃດຄວາມຮູ້ສຶກທີ່ວ່າມີຜູ້ໃຫຍ່ເພິ່ນເຂົ້າມາຫາເຮົາ ມາຊ່ວຍເຫຼືອເຮົານີ້ ນ້ອງຄິດແນວໃດ? ດີໃຈ. ນ້ອງເຄີຍຄິດຢູ່ບໍ່ວ່າຊິມີຜູ້ໃຫຍ່ເພິ່ນມາຊ່ອຍ? ບໍ່. ບໍ່ເຄີຍຄິດເລີຍເນາະ. ບໍ່. ໂອ້ ແຈ້ງ ຕົກໃຈ ນ້ອງເພິ່ນໃຫ້ໄຟ ຕົກໃຈ ໄຟມາ. ແຈ້ງຈັ່ງປາງບັດນີ້. ບໍ່ເຄີຍຄິດ ບໍ່ເຄີຍຝັນເລີຍເນາະ ວ່າຊິມີມື້ນີ້ເນາະ. ເພິ່ນມາຊ່ວຍ. ນີ້ກະເປັນຂອງຈາກຜູ້ໃຫຍ່ເດີນ້ອງເດີ. ໂດຍ. ຂອງຈາກຜູ້ໃຫຍ່ຢູ່ຝັ່ງໄທ ເພິ່ນໄປເຮັດງານຢູ່ເກົາຫຼີ. ເພິ່ນຝາກເງິນມາໃຫ້ຊື້ ແຕ່ວ່າຊິເຂົ້າມາມື້ວານນີ້ແລ້ວ ແຕ່ວ່າໄປອັນນັ້ນ ໄປເອົາເງິນເພິ່ນປິດຫັ້ນນະ ເພາະເພິ່ນຝາກມາ ເຮົາຕ້ອງໄດ້ໄປເອົາເດ້ນ້ອງເອີຍ. ມື້ນີ້ກໍເລີຍທັນ ກໍເລີຍ ເຂົ້າມາ ເຂົ້າມາມື້ແລງ. ນ້ອງໄປໂຮງຮຽນບໍ່ມື້ນີ້? ໂດຍ. ໂອ້ ພໍດີນະ ເຂົ້າມາຕອນເວັນກໍບໍ່ພໍອີກ. ເພາະວ່າຊິເຂົ້າມາຕອນເພນ. ຕອນເພນໄດ້ບໍ່ ຕອນເພນ? ໄດ້. ຕອນເພນນີ້ນ້ອງຢູ່ເນາະ? ຢູ່. ຕອນ 8 9 ໂມງແມ່ນນ້ອງໄປໂຮງຮຽນ? ໂດຍ. 1 ໂມງແມ່ນໄປໂຮງຮຽນອີກ ມີແຕ່ເພນກັບແລງເນາະ? ໂດຍ. ເນາະ ໂອ້ຍ ໄດ້ຊົງໄດ້ເສື້ອແລ້ວບັດນີ້. ງາມແລ້ວບັດນີ້. ເສື້ອນີ້ມື້ອື່ນກໍໃສ່ໄປໂຮງຮຽນ ເສື້ອແຂນ ໃສ່ເສື້ອນັກຮຽນຢູ່ໃນ ແລ້ວກໍໃສ່ເສື້ອແຂນໄປນຳ ສ່ອນທາງນອກ ໃຫ້ມັນຮ້ອນ. ພີ່ນ້ອງເອີຍ ຄ່ຳມືດແລ້ວບັດນີ້ ນີ້ນ້ອງໄຕ່ໄຟ. ນ້ອງເພິ່ນກໍໄຕ່ໄຟຈົນຕື່ນມາ. ບາງທີພວກເອື້ອຍກໍຊິໄດ້ເຂົ້າມາອັບເດດນ້ອງເລື້ອຍໆ. ເຂົ້າມາຫາຕະຫຼອດໄດ້ບັດນີ້. ເຂົ້າມາຫາຕະຫຼອດແຫຼະ ທີ່ຜູ້ໃຫຍ່ເພິ່ນຝາກເງິນມານີ້ ເພິ່ນໂທຫາອ້າຍເພິ່ນ ແຕ່ວ່າເບິ່ງຄລິບນ້ອງຈົນນ້ຳຕາໄຫຼ ວ່າອີ່ຕຸນ ພານ້ອງໄປເກັບ ນ້ອງກິນແຈ່ວກຳເກືອ. ໂດຍ. ນີ້ກໍມີໄຂ່ ແຕ່ວ່າພວກເນາະ ພວກນີ້ບໍ່ໄດ້ຊື້ ໄດ້ຊື້ໄຂ່ມາ ກໍຊື້ເປັນເຄື່ອງນຸ່ງຫົ່ມ. ນ້ອງບໍ່ມີເສື້ອເດ້ ເຫັນເວົ້າມື້ນັ້ນບໍ່ມີເສື້ອ ຄິດ ເສື້ອຊົງກໍບໍ່ມີ. ອັນນີ້ໄດ້ເສື້ອແລ້ວ ດີໃຈບໍ່ບັດນີ້? ດີໃຈ. ຍິ້ມແລ້ວບັດນີ້. ເຈົ້າ ດີໃຈແລ້ວບັດນີ້. ໄດ້ເສື້ອແລ້ວບັດນີ້. ມື້ແລງນີ້ກິນຫຍັງ? ກິນໝີ່. ກິນໝີ່. ກິນໝີ່ກິນໄຂ່ແລ້ວບັດນີ້ເນາະ. ໄດ້ກິນແລ້ວເດ້ບັດນີ້. ກິນໝີ່ກິນໄຂ່ບັດນີ້. ພີ່ນ້ອງເອີຍ ນ້ອງບຸດສະບານັ່ງຄືກັນເລີຍບັດນີ້. ຄືກັນເລີຍບໍ່? ລະຫວ່າງໝີ່ ແລ້ວກະປາກະປ໋ອງ ແລ້ວກະໄຂ່ໄກ່ນີ້ ນ້ອງມັກໂຕໃດຫຼາຍກວ່າກັນ? ນ້ອງມັກກິນໂຕໃດ? ໄຂ່. ມັກກິນໄຂ່. ກິນໄຂ່. ໝີ່ນີ້ເດມັກບໍ່? ໝີ່ກະມັກ ແຕ່ວ່າ ໝີ່ກະມັກ. ແມ່ນອັນ ມີແຕ່ວ່ານ້ອງຊິຕົ້ມໝີ່ນີ້ ນ້ອງຕົ້ມໝີ່ ແລ້ວກະເອົາໄຂ່ນີ້ມາໃສ່ ເຮົາຈັ່ງໄດ້ກິນພ້ອມກັນເລີຍເນາະ. ເຄີຍບໍ່ເຮັດນະ? ບໍ່. ບໍ່. ລອງເບິ່ງເດີ. ແຊບໄດ໋ ເຮັດແບບນັ້ນ. ລອງຕົ້ມໝີ່ ແລ້ວກະບັດນີ້ ທຸບໄຂ່ ໃສ່ ທຸບໄຂ່ໃສ່ເລີຍ ແລ້ວກະຂະຫຼົ່ນ ໄຂ່ມັນຈະແຕກຢູ່ໃນໝີ່ ແລ້ວກະມາສົດກິນ ມັນຊິນົວເດ້. ນົວ. ລອງເຮັດເບິ່ງເດີມື້ແລງ. ໂອ້ຍ. ລອງເຮັດກິນເບິ່ງ. ພີ່ນ້ອງເອີຍ ອັບເດດທາງນ້ອງເພິ່ນ ພີ່ນ້ອງເອີຍ ອັບເດດແລ້ວກະວ່າສາຍກະຊິໄດ້ອອກເດີນທາງກັບບ້ານ ພີ່ນ້ອງເອີຍ. ເພາະມັນກະ ເວລາມັນກະຄ່ຳລະ. ມັນຈັ່ງ ຄ່ຳແລ້ວ. ເຂົ້າກະໄດ້ລະສາມສອບເນາະ. ໂດຍ. ທາງທີມງານ ພວກອ້າຍບ່າວນົງ ອ້າຍບ່າວເຕັງທອງ ເພິ່ນເຂົ້າມາ ພີ່ນ້ອງເອີຍ ກະຕິດຕາມ ເຫັນນ້ອງເພິ່ນກະເລີຍເຂົ້າມານຳພວກອ້າຍ ເພິ່ນມາອັບເດດໃຫ້ຜູ້ໃຫຍ່ໃຈບຸນທາງຊ່ອງບ່າວຊາຍອີກ ໄດ້ຮູ້. ຄລິບແລກທີ່ເຫັນນ້ອງເພິ່ນເກັບກະປ໋ອງຂາຍນະ ໂອ້ ນ້ອງແບບຮູ້ສຶກຕັນອັນນັ້ນຢູ່ໃນໃຈ. ແຮ່ງວ່າກຳພ້າອີກເນາະ ກຳພ້າພໍ່ອີກ ເຮົາບໍ່ມີພໍ່ ເພາະວ່າຈາກທີ່ຕົວເອງກະຜ່ານຈຸດນີ້ມາເນາະ ແບບລຳບາກ ລຳບາກທີ່ສຸດເລີຍ ວ່າເຮົາບໍ່ມີ ນ້ອງບຸດສະບາເພິ່ນກະກຳພ້າພໍ່ເພິ່ນ. ໂດຍ. ຄືໄດ້ຖ່າຍໄວ້ແລ້ວ ບ່າວຊາຍກະຖ່າຍ ມີແຕ່ບອກກັນ ບອກໃຫ້ນ້ອງຈັນທະນາສູ້ໆ ມີແຕ່ສູ້ ພວກອ້າຍກະຊິມາໃຫ້ກຳລັງໃຈໃຫ້ນ້ອງເດີ. ໂດຍ. ຕອນທີ່ພໍ່ຂອງເອື້ອຍຈາກໄປກະເອື້ອຍໄດ້ 9 ປີ ນ້ອຍໆ ແບບນ້ອງນີ້ແຫຼະ ນ້ອຍໆ ຈ່ອຍໆ ແບບຂາດສານອາຫານ ບໍ່ໄດ້ແບບກິນເຂົ້າກະ ມັນບໍ່ມີແນວກິນ ເຮົາກິນເຂົ້າບໍ່ຄົບຫ້າໝູ່ຊະ ເວົ້າ. ດຽວນີ້ແຫຼະ ແຕ່ຮູ້ຈັກກັບທີມງານນີ້ແຫຼະ ເອື້ອຍຈັ່ງຮູ້ສຶກວ່າຕົວເອງກະອວບອີ່ມຂຶ້ນໜ້ອຍໜຶ່ງ. ຄັນບໍ່ນີ້ຈ້ອຍ ມີແຕ່ນ້ອງຄິດສູ້ໆເດີນ້ອງເດີ. ໂດຍ. ສູ້. ແນວຄິດ ມີແຕ່ຈັ່ງຊັ້ນລະ ມີແຕ່ໃຫ້ມອບເຄື່ອງໃຫ້ນ້ອງເພິ່ນ ເຄື່ອງທີ່ວ່າຜູ້ໃຫຍ່ເພິ່ນຊື້ເຄື່ອງ ໃຫ້ເງິນນຳ ເພາະນ້ອງເພິ່ນມີໄຂ່ ມີເຄື່ອງ ແລ້ວກະຂະໜົມ ຂະໜົມ ປາກະປ໋ອງ ນ້ຳປາໃຫ້ນ້ອງເພິ່ນ ແລ້ວກະເງິນ ເຄື່ອງ ເສື້ອ ສົ້ງ ພໍດີຊຸດສອງຊຸດ ຊຸດໜຶ່ງ ຊຸດເສື້ອສອງ ສົ້ງໜຶ່ງ ແຕ່ເສດຖະກິດດຽວນີ້ແຫຼະ ຄືທີ່ເຫັນພີ່ນ້ອງເອີຍ ອີ່ຫຍັງກໍແພງ ອີ່ຫຍັງກໍແພງ ຊື້ຫຍັງກໍ ໄປມອບໃຫ້ເງິນໃຫ້ນ້ອງເພິ່ນ ພໍໄດ້ຊື້ ຫຼືວ່າໃຊ້ຄ່າຟອກຄ່າໄຟ. ໂດຍ. ທີ່ວ່ານ້ອງເພິ່ນຢາກໃຊ້ແນວຈຳເປັນ ຢາກໄວ້ຊື້ຢູກຊື້ຢາອີ່ຫຍັງ ກໍໃຫ້ນ້ອງເອົາເງິນໂຕນີ້ໄປໃຊ້ ໄປຊື້ເດີ. ໂດຍ. ເອົາເງິນໂຕນີ້ໄປເຮັດໃນສິ່ງທີ່ມີປະໂຫຍດ ຊື້ ແບບຊື້ຄືອັນນີ້ນີ້ແຫຼະ ແນວຈຳເປັນທີ່ເຮົາຢາກຊື້ເດີ. ໃຫ້ນ້ອງເກັບເອົາໄວ້ເງິນນີ້ເດີ. ໂດຍ. ຂອບໃຈ. ໂດຍ. ເອົາ ຕັ້ງໃຈເດີລະເດີ. ໂດຍ. ສູ້ໆຕໍ່ໄປ. ສູ້ໆ ສູ້ຕໍ່ໄປແຫຼະຊີວິດເຮົາ. ເຮົາມີແຕ່ຂອບອົກຂອບໃຈໃຫ້ນ້ອງບຸດສະບາເພິ່ນເວົ້ານຳນ້ອງບຸດສະບາເດີ ຫຼືວ່າເວົ້ານຳເອື້ອຍເດີ. ເອື້ອຍງ່າຍໆເດີ. ໂອເຄ ຖ້າມີຜູ້ໃຫຍ່ເພິ່ນເຂົ້າມາ ບາງທີໃຫ້ນ້ອງນັ່ງແບບນີ້ກໍໄດ້ເດີ ນັ່ງແບບນີ້ ໂດຍ ມັນຊິເປັນແບບ ມັນງາມຫັ້ນນະ ເຮົານັ່ງແບບ ໂອເຄ ໃຫ້ນ້ອງເວົ້ານຳເອື້ອຍເດີ. ໂດຍ. ໃຫ້ນ້ອງບໍ່ທັນເປັນເອື້ອຍເດີ. ແນມກ້ອງເດີ. ໃຈ ອັນແນມກ້ອງ ບໍ່ແນມເອື້ອຍ. ຂໍຂອບອົກຂອບໃຈ ຂໍຂອບອົກຂອບໃຈ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ແຮງງານໄທຢູ່ໃນເກົາຫຼີ ແຮງງານໄທຢູ່ໃນເກົາຫຼີ ເດີ ເດີ ທີ່ຝາກເງິນມາ ທີ່ຝາກເງິນມາ ຊື້ເຄື່ອງຂອງ ຊື້ເຄື່ອງຂອງ ໃຫ້ຫຼານ ໃຫ້ຫຼານ ຂໍໃຫ້ພໍ່ ຂໍໃຫ້ພໍ່ ຈົ່ງມີສຸຂະພາບຮ່າງກາຍ ຈົ່ງມີສຸຂະພາບຮ່າງກາຍ ແຂງແຮງ ແຂງແຮງ ໃຫ້ລູກມາເທົ່າໃດ ໃຫ້ລູກມາເທົ່າໃດ ຂໍໃຫ້ພໍ່ໄດ້ຄືນຮ້ອຍເທົ່າພັນເທົ່າເດີ ຂໍໃຫ້ພໍ່ໄດ້ຄືນພັນເທົ່າ ເດີ ເດີ ສາທຸ ສາທຸ ໂອເຄ ເອົາ ມີແຕ່ຈັ່ງຊັ້ນເດີ ພໍ່ໃຫຍ່ ອາດຊິອອກເມືອ ເມືອກ່ອນ ຄ່ຳມືດ ດຽວມື້ໜ້າພໍ່ເອື້ອຍກໍຊິເຂົ້າມາໃໝ່ເດີ ເຂົ້າມາຫາເລື້ອຍໆ ມີແຕ່ຕັ້ງໃຈຫັ້ນແຫຼະ ຕັ້ງໃຈ ເງິນນີ້ຄັນນ້ອງເກັບບໍ່ໄດ້ກໍໃຫ້ແມ່ເກັບໄວ້ເດີ ໂດຍ ຫຼືວ່ານ້ອງເກັບ ມັນອາດມັນຊິຊື້ແນວນັ້ນແນວນີ້ ບອກເພິ່ນເດີວ່າພວກອ້າຍໃຫ້ເດີ ໂດຍ ຜູ້ໃຫຍ່ເພິ່ນຝາກມາໃຫ້ ອ່ະ ເປັນຈັ່ງຊັ້ນໄປ ໂອເຄ ໄປຂໍໃໝ່ເດີ ເກັບມ້ຽນເກັບໄວ້ ອ້າວ ມ້ຽນຂະໜົມຫຍັງເກັບໄວ້ ເດີ ໄປ ອ່ະ ພີ່ນ້ອງເອີຍ ກະໄດ້ມອບໃຫ້ນ້ອງເພິ່ນ ຫຼືວ່າເຄື່ອງຂອງອັນຈຳເປັນ ຫຼືວ່າ ໂດຍ ເປັນເກືອ ແປ້ງນົວ ປາແດກ ບ່າວຊາຍຄິດອອກ ເລີຍຊື້ເຄື່ອງນຳແດ່ ພີ່ນ້ອງເອີຍ ເຄື່ອງໃຫ້ນ້ອງເພິ່ນນຸ່ງ ເວລາຝົນຕົກຝົນດິນເນາະນ້ອງເນາະ ໂດຍ ກະໄດ້ມອບໃຫ້ແລ້ວ ພີ່ນ້ອງເອີຍ ກະເປັນສະພານບຸນໃຫ້ທາງອ້າຍຕ່າງນະ ພໍ່ຕ່າງແດນ ຢູ່ນະ ຢູ່ແຮງງານໄທຢູ່ໃນເກົາຫຼີ ໂອ້ ພໍ່ແຮງງານໄທ ພີ່ນ້ອງ ຢູ່ໃນເກົາຫຼີ ເພິ່ນຝາກມາໃຫ້ບ່າວຊາຍເປັນສະພານບຸນໃຫ້ ພີ່ນ້ອງເອີຍ ກະທາງບ່າວຊາຍກະຊິຂໍອວຍພອນໃຫ້ທາງພໍ່ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພໍ່ເດີ ໃຫ້ທາງລູກໆຫຼານມາເທົ່າໃດກະຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າພໍ່ເດີ ອ່ະ ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງເອີຍ ກະຊິມາອັບເດດວ່າມີອີ່ຫຍັງກະຊິຖ່າຍເນາະ ໂດຍ ຊ່ວຍເຫຼືອກັນໄປ ພີ່ນ້ອງເອີຍ ຊ່ວຍໄດ້ສ່ຳທີ່ມີ ພີ່ນ້ອງເອີຍ ໄປ ໂດຍ ພົບພໍ້ກັນໃໝ່ EP ໜ້າ ພີ່ນ້ອງເອີຍ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ໄປ ບາຍບາຍ ບາຍບາຍ.